ບິ່ງຄັກໆເນາະນີ້ເດ້. ຍັງຊິໄລ່ເຂົ້າຄືນໃຫ້ມັນຂົນຫາງມັນຍາວກວ່ານີ້ຈຶ່ງເອົາອອກມາເນາະ. ນີ້ຂົນໂຕນີ້ໄປເກາະທາງໜ້າຮ້ານ ເກາະໃຫ້ມັນຮອງ ໂຕນີ້ແຫຼະ ໂຕນົກຕໍ່ເຮົາແຫຼະ. ໂອ້ ປີກມີຫຍັງວ່າ ປີກເງີງຢູ່ວະ ຂົນປີກ. ກາບສະບາຍດີ FC ໝົດທຸກໆຄົນເນາະ. ມື້ນີ້ກະເຮົາລົງມາແຕ່ວຽງໄດ້ສອງມື້ແລ້ວທຸກຄົນ ກະຊິມາໄລ່ນົກອອກຄືເກົ່າທຸກຄົນ ລ້ຽງໃສ່ກົງນັ້ນຄືເກົ່າເນາະ. ຕອນເຮົາຂຶ້ນວຽງ ເຮົາຂັງມັນໃສ່ກົງລວມນຳດຽວນະ ເພາະເບິ່ງນົກຕໍ່ເຮົາກະອັນນັ້ນແຫຼະເນາະ ຂົນຫາງກະປົ່ງແລ້ວທຸກຄົນ ແຕ່ປົ່ງຍັງບໍ່ທັນສຸດ ຫາກະກຳລັງປົ່ງອອກມາ. ເຮົາຊິໄລ່ນົກໂຕໜຶ່ງຫັ້ນອອກມາ ຊິໄລ່ນົກອອກມາຂັງໃສ່ຍ່າງຕ່າງຫາກ. ຈັກຊິຂັງໃສ່ຍ່າງໃດທຸກຄົນເອີຍ. ເອົາຍ່າງໃຫຍ່ນີ້ໄລ່ອອກກ່ອນ ໄລ່ອອກໃສ່ຍ່າງໃຫຍ່ນີ້. ເອົ້າ ໄກ່ນີ້ ໂຊ ຈັກຊິຂຶ້ນອີ່ຫຍັງ ຂຶ້ນຢຽບຕີກະເບື້ອງຕົກໄກ່. ໂອ້ ເນາະ ເຮົາຊິໄລ່ມັນອອກໃສ່ຍ່າງນີ້ກ່ອນເນາະທຸກຄົນ. ໄປແມ ໂອ້ຍ ເປັນນຳໄກ່ນີ້ ໄປວຽງສອງມື້ທຸກຄົນ ລົງມາກະນົກຍັງຄືເກົ່າ ມັນຍັງໄຂ່ ຍັງບໍ່ເສຍຫາຍເນາະ ນົກກະຍັງມີໄວ້ລ້ຽງຢູ່. FC ຖາມມາຫຼາຍຢູ່ ນົກໂຕເຮົາຢາກແບ່ງນີ້ FC ຢູ່ຝັ່ງໄທເນາະ ສົ່ງຝາກໄຕພຸ້ນ. ໂອ້ ມັນໄກ ໄກເນາະ ໄກແຕ່ສົ່ງບໍ່ໄດ້ທຸກຄົນເອີຍ. ຂະໜາດແຖວໃກ້ໆຊາຍແດນນີ້ກະຍັງ ຊາຍແດນລາວໄທກະຍັງສົ່ງບໍ່ໄດ້ຢູ່. ອັນນີ້ແຮ່ງໄກເນາະ ຝັ່ງໄຕຂອງໄທພຸ້ນນະ. ມື້ນີ້ກະລົມຢູ່ ອາກາດກະດີທຸກຄົນເອີຍ ແດດອອກຢູ່. ຂັງໃສ່ກົງນີ້ບໍ່ເນາະ ໄລ່ອອກມາຂັງໃສ່ກົງນີ້ເລີຍບໍ່ ຫຼືປ່ຽນໃສ່ກົງໃໝ່ ຖ້າເບິ່ງກ່ອນ. ໄປເອົາອີກກົງໜຶ່ງອອກມາທຸກຄົນ ຂັງໃສ່ກົງມົນນ້ອຍເອົາເນາະ ມັນຈຶ່ງອັນນັ້ນ ຈຶ່ງມີບ່ອນເຕັ້ນບ່ອນນັ້ນມັນ. ໂອ້ ໂອ້ ຂັງໃສ່ກົງນີ້ລອງເບິ່ງ ໄລ່ອອກມາແລ້ວຂັງໃສ່ກົງນີ້. ຖອກນ້ຳຖອກຫົວອາຫານມັນອອກ. ເນາະ ເຮົາຊິໄລ່ນົກອອກເນາະທຸກຄົນເນາະ ບັດນີ້ ນີ້ທຸກຄົນ ກະຊິໄລ່ນົກ ນົກໂຕຫາງຍາວແລ້ວອອກມາ ໄລ່ອອກມາໃສ່ນີ້ເນາະ ນີ້ ໄລ່ອອກມາໃສ່ນີ້ແລ້ວຈຶ່ງໄປໄລ່ໃສ່ຍ່າງຫັ້ນ ກົງຫັ້ນຕື່ມ ລ້ຽງໃສ່ກົງຫັ້ນເອົາ ມັນໄລ່ມັນກໍຊິອອກບໍ່. ໄປລົງ ໂອ້ ຫາງເລີ່ມຍາວແລ້ວ ນົກຕໍ່ເຮົາ ທຸກຄົນ ພຸ້ນ ຢູ່ແຈພຸ້ນ. ເອີ ເຂົ້າແລ້ວ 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 ເຂົ້າແລ້ວທຸກຄົນ ໄລ່ບໍ່ຍາກ ເຂົ້າແລ້ວ ເຂົ້າແລ້ວ ມີແຕ່ ໂອ້ ເຂົ້າສອງເລີຍ ເຂົ້າສອງໂຕ. ເອົ້າ ເອົາປະຕູລົງບໍ່ໄດ້ທຸກຄົນ ເອົາປະຕູລົງບໍ່ໄດ້ ອອກສອງເລີຍ. ເອີ ເອົາລົງໄດ້ລະ ເອີ ອອກໄປສອງໂຕເລີຍເນາະ ເດ້ທຸກຄົນ. ໂອ້ ຫາງເລີ່ມຍາວແລ້ວ ຫາງເລີ່ມຍາວແລ້ວ ນົກຕໍ່ເຮົາ ຊິໃຫ້ເບິ່ງເນາະທຸກຄົນເນາະ. ນີ້ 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 ຫາງເລີ່ມຍາວແລ້ວ ຄືມົວຢູ່ກອງເຮົານີ້ເດ້. ຫາງເພິ່ນກະປົ່ງອອກແລ້ວ ປົ່ງອອກແລ້ວທຸກຄົນ. ນີ້ເນາະ ເບິ່ງຄັກໆເນາະ ນີ້ເດ້. ຍັງຊິໄລ່ເຂົ້າຄືນໃຫ້ມັນ ຂົນຫາງມັນຍາວກວ່ານີ້ຈຶ່ງເອົາອອກມາເນາະ. ນີ້ຂົນຫາງມັນຍັງສັ້ນ. ຊິມາໃສ່ກົງນີ້ແຫຼະ ແປງກົງບໍ່. ວ່າເຫຼັກຫວ່າງນີ້ມັກຫຼຸດນະ. ແຍກແລ້ວທຸກຄົນ ນີ້ ຊິເອົາໂຕນີ້ໄປເກາະທາງໜ້າຮ້ານ ເກາະໃຫ້ມັນຮອງ ໂຕນີ້ແຫຼະ ໂຕນົກຕໍ່ເຮົາແຫຼະ. ໂອ້ ປີກ ມີຫຍັງວ່າປີກເງີງຢູ່ວະ ຂົນປີກເງີງຢູ່. ໂຕນີ້ແຫຼະຊິເອົາໄປໄວ້ ເອົາເຂົ້າໄວ້ນີ້ຄືນເນາະ ໃຫ້ມັນອັນນັ້ນກ່ອນ ໃຫ້ມັນ ຂົນຫາງມັນອອກກ່ອນ ໃຫ້ມັນຍາວກ່ອນເນາະ ມັນຍາວໃຫ້ມັນນັ້ນກ່ອນ. ໄປ ເຂົ້າຄືນ ນີ້ເຂົ້າໄປເລີຍ ເຂົ້າໄປແລ້ວທຸກຄົນ ໂອ້ຍ ເຂົ້າໄປເລີຍ. ໄປສອງມື້ເນາະ ຂຶ້ນວຽງ ເຮົາຂຶ້ນໄປກວດເບິ່ງ ເຈັບໜ້າເອິກທຸກຄົນເອີຍ ໄດ້ຂຶ້ນໄປກວດເບິ່ງ. ມັດກ່ອນ. ຕົງນີ້ເກາະໄວ້ນີ້ແຫຼະ ເກາະໄວ້ນີ້ກ່ອນ ໃຫ້ມັນຂົນຫາງໂປ່ງສຸດຈຶ່ງເອົາອອກມາທຸກຄົນ. ຈັກໜ້ອຍຂົນຫາງຫັກນີ້ ໂຕນີ້ນີ້ງາມເດ້. ເຮົາບໍ່ໄດ້ຢູ່ສອງມື້ ເອົາມາຂັງນີ້ຢາກແຫ່ເດ້ ຢາກແຫ່ເດ້ທຸກຄົນ. ໂຕເຮົາຢາກແບ່ງນີ້ ໂຕນີ້ແຫຼະ ອັນນີ້ຢາກແບ່ງອອກ ຢາກແຫ່ເດ້ຕອນນີ້. ໂອ້ ຢ່າແຫ່ ຢ່າແຫ່ ຢາກແຫ່ເລີຍບັດນີ້ ບໍ່ໄດ້ຢູ່ສອງມື້ໜຶ່ງ ເອົາມາຂັງໃຫ້ນີ້ວ່າເລີ່ມດີນເລີຍ. ເຕີມນ້ຳໃຫ້ມັນກ່ອນ. ມາຂັງດຽວໃຫ້ມັນຮອງເນາະທຸກຄົນ. ນີ້ ຮອງທີດຽວເລີຍ. ບໍ່ພາເອົາໄປເກາະໄກ ເອົາມາເກາະໄກໆດຽວ ໃຫ້ມັນຮອງຢູ່ພີ້ກ່ອນ. ນີ້ ໂຕມັນຮອງຫາໂຕນີ້ເລີຍ. ຮອງຫາດຽວເລີຍ. ບໍ່ໄດ້ຢູ່ນຳເຮົາຈັກມື້ ເຮົາບໍ່ໄດ້ຢູ່ສອງມື້ ເອົາເຂົ້າຄອກມັນມາແຫ່ເລີຍ. ຊົງມັນງາມ ຈຸກມັນກໍຍາວດີເນາະນີ້ ຈຸກມັນທຸກຄົນ ຈຸກຍາວດີໄດ໋ນີ້. ຟັງສຽງພັດລົມເນາະ. ໂຕນີ້ເຮົາວ່າຢາກແບ່ງອອກຫັ້ນເນາະ 300 ແຕ່ວ່າ FC ແລະ FC ເຮົາຢູ່ຝັ່ງໄທ ຝັ່ງໄທເນາະ ຢູ່ພາກໃຕ້ຂອງໄທເນາະ ມັນໄກ ສົ່ງບໍ່ໄດ້ທຸກຄົນເອີຍ ມັນສົ່ງບໍ່ໄດ້ ສົ່ງໄປກະມັນໄກ ນົກກະຕາຍນະ ຄັນສົ່ງໄດ້ນົກກະຕາຍ ມັນໄກ ຈັກມື້ພຸ້ນ ແຕ່ສະເພາະແຕ່ຢູ່ລາວນີ້ກະຊິຂ້າມລາວໄປກະມື້ໜຶ່ງເລີຍເນາະ ຝາກນົກນະ ພື່ອຊິໄປຮອດໄທອີກ ເປັນມື້ທີສອງ ມື້ທີສາມ ມື້ທີສີ່ ເພື່ອຊິຮອດພາກໃຕ້ຂອງໄທອີກເນາະ. ມັນເປັນ ແມ່ນເປັນທິດພຸ້ນເບາະ ນົກຈຶ່ງຮອດ. ຢ້ານນົກຕາຍກ່ອນຫັ້ນນະ ມັນໄກຫຼາຍ ນົກມັນກະອ່ອນເພຍເນາະ ເດີນທາງໄກຫັ້ນນະ ມັນກະອ່ອນເພຍ. ແດດກໍອອກຢູ່. ເອົາໄປເກາະທາງພຸ້ນແຫຼະທຸກຄົນ ໄປເກາະທາງໜ້າຮ້ານເອົາເນາະ ມັນຈຶ່ງອັນນັ້ນນະ ມັນຈຶ່ງເຫັນຄົນທ່ຽວ ມັນຈຶ່ງລຶ້ງຄືເກົ່າ. ອັນນີ້ເລີ່ມແຫ່ໄດ໋ນົກນີ້ ມັນເລີ່ມແຫ່ໄດ໋. ເອົາເຂົ້າຢູ່ໃນກົງໃຫຍ່ໄດ້ສອງມື້ໜຶ່ງ ເຮົາໄປກໍສອງມື້ສາມມື້ເນາະ ແມ່ນບໍ່? ເບິ່ງເດີ ມື້ວັນທິດ ຈັນ ຄານ ພຸດ ພະຫັດ ໂອ້ ສາມສີ່ມື້ເລີຍເນາະ ຢູ່ກົງໃຫຍ່ສາມສີ່ມື້ແຫຼະ ຢາກແຫ່ແບບນີ້ເລີຍ. FC ຖ້າໃດສົນໃຈກະຕິດຕໍ່ມາໄດ້ເນາະ ນີ້ນົກຍັງງາມຢູ່. ນົກຍັງງາມໆ. ເອົ້າ ມາຮອດບ່ອນເກາະແລ້ວເນາະທຸກຄົນ. ກະຄລິບນີ້ກະຝາກ FC ທຸກຄົນແຫຼະ ເຂົ້າມາເບິ່ງກະກົດໄລກົດແຊແດ່ເນາະ. ກະຢາກໄດ້ ຄັນຢາກໄດ້ນົກໂຕນີ້ກະຄອມເມັນເຂົ້າມາເນາະທຸກຄົນເນາະ. ຄລິບນີ້ເຮົາກະຊິຈົບລົງພຽງເທົ່ານີ້ແຫຼະທຸກຄົນເອີຍ. ເຈີກັນຄລິບໜ້າເນາະນີ້. ຫອນຈຸກມັນກະງາມໆ ທຸກຄົນນີ້ ນົກງາມໆນະ ນົກໂຕນີ້ ຮ້ອງດີເລີຍນີ້. ໄປ ເອົາມາເກາະຊະກ່ອນ.